ກາບທັກທາຍສະບາຍດີ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ພົບພໍ້ກັບຄູອໍລະດາ ແລະກະນ້ອງພິມເຊັ່ນເກົ່າເຊັ່ນເຄີຍເນາະ ຕໍ່ຈາກຄລິບທີ່ແລ້ວເນາະ. ຄລິບທີ່ແລ້ວເຮົາຊິພາທຸກຄົນໄປເບິ່ງຜົນການເສັງຂອງນ້ອງພິມເນາະ ພິມເນາະ ວ່າພິມເສັງແຕ່ລະວິຊານັ້ນໄດ້ຄະແນນມາກຫຍັງເນາະ. ແມ່ນ. ວ່າໄດ້ມາກ 1 ຫຼືມາກ 2 ມາກ 1 ມາກ 2 ນີ້ຖືວ່າເສັງຕົກແລ້ວເນາະ ຈະໄດ້ມາກ 5 ຫຼືວ່າມາກ 6 ມາກ 7 ມາກ 8 ມາກ 9 ມາກ 10 ເນາະ ພິມເນາະ. ແລ້ວກະນີ້ຄືຄວາມດີໃຈ ແລ້ວກໍຕື່ນເຕັ້ນ ຮູ້ແລ້ວວ່າຜ່ານ ເພາະວ່າເຮົາໄດ້ໄປເບິ່ງຄະແນນ ນ້ອງພິມໄປເບິ່ງຄະແນນທີ່ວ່າເຂົາຕິດຢູ່ຫັ້ນເນາະ ພິມເນາະ. ແມ່ນ. ວ່າບໍ່ມີລາຍຊື່ເສັງຄືນ ເລີຍຮູ້ວ່າເສັງຜ່ານ ແຕ່ບໍ່ຮູ້ພໍ່ໂທມາຕິ ລົມພໍ່ເລີຍ ພໍ່ນ້ອງພິມໂທມາ ທຸກຄົນລອງເປີດ ເບິ່ງ. ສະບາຍດີ ສະບາຍດີພໍ່ ສະບາຍດີພໍ່. ບໍ່ມີສັນຍານ ບໍ່ມີສັນຍານເນາະ. ອໍ ພໍ່ນ້ອງພິມໂທມາ ທຸກຄົນເບິ່ງວ່າຊິມີສັນຍານບໍ່ເນາະ. ພໍ່ນ້ອງພິມໂທມາວ່າຈະຖາມລູກສາວກ່ຽວກັບຫຍັງເນາະ ກຳລັງເຊື່ອມຕໍ່. ໂອ້ ສັນຍານ ລອງໂທກັບກໍໄດ້ ເບິ່ງລາວມີວຽກບໍ່ ລອງໂທກັບຕິ. ໂດຍ. ເນາະ ທຸກຄົນຕື່ນເຕັ້ນແທນນ້ອງພິມ ລຸ້ນເບິ່ງວ່າຄະແນນທີ່ນ້ອງຈະໄດ້ຫັ້ນນະ. ອໍ ພໍ່ ສະບາຍດີພໍ່ ພໍ່ບໍ່ໄດ້ຍິນ. ສະບາຍດີ. ອໍ ພໍ່ ຈະໄດ້ລູກອັນໄດ້ເສັງແລ້ວ ເສັງແລ້ວ ລູກເສັງຜ່ານບໍ່? ຜ່ານ ບໍ່? ຜ່ານ. ເອີ ຜ່ານກໍພໍ່ແມ່ກໍຂອບອົກຂອບໃຈ ດີໃຈນຳ. ໂດຍ. ພໍ່ດີໃຈ. ຕອນນີ້ນ້ອງພິມຢູ່ນຳອາຈານເດີ. ເຈົ້າ. ອັນເປັນແນວໃດ ອັນໄດ້ຍິນນັ້ນນະ ພິມເລົ່າໃຫ້ຟັງ ວ່າ ຄົນໃຫຍ່ໃຈບຸນທາງອັນນະ ຝັ່ງໄທ ໃຫ້ຝາກເງິນໃຫ້ນຳລູກ. ອໍ ໂດຍ ແມ່ນແລ້ວ ຄືຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນຝາກເງິນ ໂອນເງິນມາໃຫ້ນ້ອງພິມເນາະ ໃຫ້ນ້ອງພິມຕັ້ງໃຈຮຽນ ແລ້ວກະແບ່ງໃຫ້ເອື້ອຍ ແລ້ວມີເອື້ອຍຄົນໜຶ່ງເນາະ ຍັງຮຽນ ເພິ່ນວ່າໄດ້ແບ່ງເບົາພາລະພໍ່ແມ່ນ້ອງພິມຫັ້ນນະ ຢາກຊ່ວຍເຫຼືອນ້ອງພິມ ແລ້ວກະຢາກແບ່ງເບົາພາລະພໍ່ແມ່ທາງຄອບຄົວນ້ອງພິມ. ເພິ່ນກໍດີໃຈທີ່ໄດ້ຊ່ວຍເຫຼືອນ້ອງພິມ ເພາະວ່ານ້ອງພິມກໍຕັ້ງໃຈຮຽນ ແລ້ວກໍເສັງກໍຜ່ານ ເພິ່ນກໍດີໃຈຫັ້ນນະ. ແລ້ວກໍເທື່ອແລ້ວກໍພານ້ອງພິມໄປທ່ຽວ ນ້ອງພິມໄດ້ງົບໄປທ່ຽວນຳອາຈານ ໄດ້ໄປທ່ຽວຢູ່ຝັ່ງໄທ. ນ້ອງພິມໄດ້ເລົ່າໃຫ້ພໍ່ຟັງບໍ່ ຫຼືວ່າຍັງບໍ່ໄດ້ເລົ່າເທື່ອ? ລູກກໍໂທມາທາງທີ່ວ່າອາຈານພາໄປທ່ຽວຢູ່ຝັ່ງໄທຕາພຸ້ນ. ອໍ ໂດຍ ຕອນນີ້ ໂດຍ ຂອບໃຈ ຂອບໃຈນຳອັນນະອາຈານ ແລະ ອັນນະຜູ້ໃຫຍ່ໃຈດີທາງຝັ່ງໄທທັງສອງ. ອໍ ໂດຍ ນີ້ຄືພໍ່ນ້ອງພິມຝາກຂອບຄຸນຂອບໃຈເນາະ ພິມ ນົບແທນພໍ່ຕິ ຂອບຄຸນຂອບໃຈແທນພໍ່ເນາະ ພໍ່ຝາກເນາະ ໃຫ້ເຮົາເວົ້າ ເພາະວ່າສັນຍານບໍ່ຄ່ອຍດີເນາະພໍ່ເນາະ ຢູ່ບ້ານ. ວ່າ ມີບັດຂາດໆເຂີນໆ ສັນຍານ. ອໍ ສັນຍານບໍ່ຄ່ອຍດີປານໃດ. ແລ້ວເປັນແນວໃດຢູ່ພຸ້ນ ຝົນຕົກບໍ່ພໍ່? ເອີ ຝົນຕົກ. ໂອ້ ຝົນຕົກ ພິມຈະໄດ້ກັບບ້ານໄດ້ບໍ່ນີ້ເນາະ? ແຕ່ວ່າຢາກຖາມລູກສາວອັນນ້ອງພິມ ມັນຊິໄດ້ກັບມື້ໃດ ຢ້ານບໍ່ໄດ້ກັບຍ້ອນຝົນນີ້ແຫຼະ. ຊ່ວງນີ້ຕົກຕະຫຼອດພຸ້ນ. ແມ່ນ ຢູ່ພີ້ກໍຕົກທຸກມື້ ແລ້ວກໍຟ້າລົມ ຝົນກໍຕົກທຸກມື້ ບໍ່ຮູ້ວ່າພິມຈະກັບມື້ໃດ. ພິມຖ້າເບິ່ງມື້ອື່ນ ຖ້າຝົນບໍ່ຕົກເນາະ. ຖ້າເບິ່ງມື້ອື່ນມື້ຮືນີ້ແຫຼະພໍ່. ຕອນນີ້ພານ້ອງພິມຖ່າຍຄລິບຢູ່ ພໍດີພໍ່ໂທມາ ກໍເລີຍໃຫ້ພໍ່ເຂົ້າຄລິບນຳ ລົມນຳ ພໍໄດ້ຝາກຄວາມຂອບຄຸນຂອບໃຈໃຫ້ນ້ອງພິມກັບອາຈານເນາະ ຝາກຂອບຄຸນຂອບໃຈຜູ້ໃຫຍ່ໃຈບຸນທາງຝັ່ງໄທ. ແຕ່ຕອນນີ້ ຄິດວ່າຜູ້ໃຫຍ່ໃຈບຸນທາງຝັ່ງໄທກໍໜ້າຈະໄດ້ເຫັນເນາະ ແຕ່ບໍ່ຮູ້ວ່າສຽງຂອງພໍ່ນ້ອງພິມຈະແຈ້ງບໍ່ ເພາະວ່າສັນຍານເນາະ ຂາດໆເຂີນໆ. ນີ້ກໍຄືຄວາມດີໃຈຂອງພໍ່ທີ່ເຫັນລູກມີຄົນອຸປະຖຳຊ່ວຍເຫຼືອໃນການຮຽນເນາະ. ປີທີ່ແລ້ວນ້ອງພິມໂທມາຫາອາຈານວ່າ ຊິບໍ່ໄດ້ມາຮຽນ ກະບອກໃຫ້ນ້ອງພິມອົດທົນມາຮຽນ ອັນໃດຊ່ວຍໄດ້ກະຊ່ວຍນ້ອງພິມໄປຫັ້ນນະ. ມາສົກຮຽນນີ້ກະພໍດີຜູ້ໃຫຍ່ໃຈບຸນເພິ່ນກະຝາກເນາະ ຊ່ວຍເຫຼືອນ້ອງພິມ ຮູ້ສຶກວ່ານ້ອງພິມໂຊກດີທີ່ສຸດເນາະ. ເຈົ້າ ເນາະ ພໍ່ ລົມນ້ອງພິມ ຖ້າບໍ່ລົມກະ ກໍຂອບອົກຂອບໃຈນຳອາຈານ ແລະກໍຂອບຄຸນ ໂດຍ ທາງ ຜູ້ໃຫຍ່ໃຈບຸນ ທາງໄທທາງພຸ້ນແດ່ ຂອບຄຸນ ໂດຍ ຫຼາຍໆ ຂອບໃຈນຳອາຈານຫຼາຍໆ ທີ່ຊ່ວຍລູກຮ່ຳຮຽນ ແລ້ວກໍຊອກເງິນຊອກຄຳໃຫ້ລູກໃຊ້ ພໍ່ແມ່ກໍດີໃຈນຳ. ໂດຍ ໂດຍ ດຽວຊິພານ້ອງພິມໄປເບິ່ງຄອມເມັນກ່ອນ. ນ້ອງພິມໄດ້ມາຮຽນແຕ່ວິຊາຍັງບໍ່ໄດ້ເຫັນເທື່ອ ຮູ້ແຕ່ວ່າເສັ້ນຜ່ານ ແຕ່ບໍ່ໄດ້ເຫັນຄະແນນເທື່ອ. ສະບາຍດີ ໂຊກດີເດີພໍ່ເດີ. ເຈົ້າ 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 ໂຊກດີ ໂຊກດີ. ວາງສາຍກ່ອນພິມ. ພຸ້ນ ຄືວ່າມີສຽງແບະ ຢູ່ບ້ານລ້ຽງແບະ? ແມ່ນ. ຢູ່ເຮືອນນ້ອງລ້ຽງອະ? ລ້ຽງ. ລ້ຽງອະ? ແມ່ນ. ຕົວແບະພາສາໄທວ່າຫຍັງ? ພາສາລາວເຂົາເອີ້ນວ່າຕົວແບະເນາະ ເອີ້ນວ່າແບະ ພາສາໄທວ່າຫຍັງ? ແພະບໍ? ບໍ່ແມ່ນ ແພະ ບໍ່ແມ່ນ. ດຽວຝາກທຸກຄົນເນາະ ຄືພາສາລາວວ່າແບະ ພາສາໄທວ່າຫຍັງກໍລືມເນາະ. ພິມ ດຽວເຮົາໄປພາທຸກຄົນໄປເບິ່ງເນາະ. ໂອ້ຍ ຕື່ນເຕັ້ນ ໄປເບິ່ງອັນຄະແນນວ່ານ້ອງພິມໄດ້ຈັກຄະແນນ. ດຽວຈະໃຫ້ທຸກຄົນເບິ່ງຄລິບທີ່ວ່າ ນີ້ຄືເປັນຄລິບທີ່ນ້ອງພິມເສັງຢູ່ໃນຫ້ອງເນາະ. ນ້ອງພິມເສັງ ພໍດີຄູອໍໄດ້ໄປຖ່າຍຄລິບນ້ອງພິມຕອນນ້ອງພິມເສັງວິຊາຄະນິດສາດເນາະ ພິມເນາະ. ແມ່ນ. ພິມເສັງວິຊາຄະນິດສາດ ພໍດີຄູອໍກໍເລີຍຖ່າຍຄລິບໄວ້ ຄວາມໝັ້ນໃຈຂອງນ້ອງພິມ ແລ້ວກະເອົາໄວ້ ແລ້ວຄູອໍກໍມາໃສ່ໃນຄລິບນີ້ເນາະ ໃຫ້ທຸກຄົນໄດ້ເຫັນວ່ານ້ອງພິມເສັງ ແຕ່ຄູອໍກໍໄດ້ຖ່າຍແຕ່ຊົ່ວໂມງທີ່ຄູອໍເຝົ້າ ແລ້ວກະຖ່າຍຮູບເພື່ອເອົາໄວ້ລົງເພຈເຟສຂອງໂຮງຮຽນເນາະ. ຄືຄົນໝົດ ໝົດກໍມາຍິນດີນຳນ້ອງພິມ. ຕາລາງສະຫຼຸບຄະແນນປະຈຳພາກຮຽນ 2 ເນາະ ສີແດງແມ່ນເຂົາເຈົ້າເສັງຕົກ. ພິມ ລາຍຊື່ພິມຢູ່ໃສ? ເບິ່ງ ເຮົາຊິໄປເບິ່ງຄະແນນຜົນການເສັງຂອງນ້ອງວ່າໄດ້ເທົ່າໃດ ໄປເບິ່ງກັນເລີຍເນາະ. ອັນນີ້ຕິ? ແມ່ນ. ນາງພິມ ພົງທິດານີ້ນະ? ແມ່ນ. ເບິ່ງວິຊາຫຍັງອັນນີ້? ນ້ອງອ່ານໃຫ້ອາຈານຟັງ ວິຊາຫຍັງ? ພາສາລາວວັນນະຄະດີ. ພາສາລາວວັນນະຄະດີ. ນ້ອງລອງອ່ານ. ຕໍ່ໄປແມ່ນຄະນິດສາດ. ຄະນິດສາດນ້ອງໄດ້ມາ 6 ຊົ່ວໂມງອາຈານເຝົ້າຫັ້ນ. ແມ່ນ. ຕໍ່ໄປແມ່ນຟີຊິກ. ຟີຊິກໄດ້ມາ 6. ແລ້ວຕໍ່ໄປແມ່ນເຄມີສາດ. ເຄມີນ້ອງໄດ້ມາ 7. ຊີວະ. ຊີວະນ້ອງໄດ້ມາ 6. ແລ້ວກໍປະຫວັດສາດ. ປະຫວັດສາດໄດ້ມາ 7. ແລ້ວກໍພູມສາດ ໄດ້ມາ 8. ສຶກສາ ໄດ້ມາ 7. ສຶກສາໄດ້ມາ 7 ສຶກສາພົນລະເມືອງ. ພາສາອັງກິດ. ພາສາອັງກິດໄດ້ມາ 6. ພື້ນຖານວິຊາຊີບ. ພື້ນຖານວິຊາຊີບນ້ອງໄດ້ມາ 8 ພິມ. ແລ້ວກະສິລະປະກຳ. ສິລະປະກຳໄດ້ມາ 9 ປະໂທ. ພາສາຫວຽດນາມ. ພາສາຫວຽດນາມໄດ້ມາ 7. ICT. ICT ໄດ້ມາ 7. ແລ້ວກະພະລະສຶກສາ. ພະລະສຶກສາໄດ້ມາ 7. ໂອ້ ບໍ່ມີມາ 5 ເລີຍເນາະພິມເນາະ. ແມ່ນ. ຕ່ຳສຸດກໍມາ 6 ເນາະ. ແມ່ນ. ບໍ່ມີມາ 10 ເນາະ ມີແຕ່ມາ 9 ມາ 8 ມາ 7 ແລ້ວມາ 6 ມາ 6 ສອງ ສາມ ສີ່ ສີ່ໂຕ ເຫຼືອນັ້ນມັນ 7 8. ໂອ້ ນີ້ຄືຜົນການສອບເສັງຂອງນ້ອງພິມ ຜ່ານທຸກວິຊາ. ອັນນີ້ແມ່ນຄະແນນແຕ່ລະວິຊາຂອງນ້ອງພິມ. ນ້ອງໃດສອບບໍ່ຜ່ານ ຫຼືວ່າເສັງຕົກກໍມາເສັງຄືນ. ໃນທີ່ສຸດພິມກໍເຫັນຄະແນນເນາະ ໂກກັບພິມໄປເບິ່ງຄະແນນນ້ອງພິມ. ພໍໃຈກັບຄະແນນທີ່ອອກມາບໍ່ພິມ? ພໍໃຈ. ຄິດວ່າປີໜ້າ ຫຼືວ່າສົກຮຽນໜ້າ ຈະເອົາໃຫ້ມັນໄດ້ຫຼາຍກວ່ານີ້ບໍ່ ຫຼືວ່າຈະເອົາສ່ຳນີ້? ເອົາຫຼາຍກວ່ານີ້. ເອົາຫຼາຍກວ່ານີ້ເນາະ. ໂອເຄ ດີແລ້ວເນາະ ທີ່ນ້ອງມີຄວາມຄິດທີ່ວ່າຢາກປ່ຽນແປງ ມີການປ່ຽນແປງເນາະ. ເມື່ອກີ້ພໍ່ໂທມາເນາະພິມເນາະ. ບໍ່ຮູ້ວ່າສຽງຈະແຈ້ງບໍ່ເນາະ ພໍ່ກໍຖາມເປັນຫ່ວງວ່າຢາກກັບບ້ານມື້ໃດ. ນ້ອງຈະກັບບ້ານ ນ້ອງຢາກກັບບ້ານບໍ່ ອາຈານຖາມ? ໃຈໜຶ່ງກໍຢາກກັບ ໃຈໜຶ່ງກໍຢາກໄປທ່ຽວປະເທດໄທ. ຍັງຢາກໄປທ່ຽວປະເທດໄທ? ແມ່ນ. ໂອ້ ນ້ອງພິມຢາກໄປທ່ຽວປະເທດໄທ. ບໍ່ແມ່ນແຕ່ນ້ອງຜູ້ດຽວຢາກໄປ ອາຈານກໍຢາກໄປ ແຕ່ວ່າບໍ່ມີງົບເທື່ອນະ ຍັງບໍ່ມີງົບໄປເທື່ອ. ຄຸນນ້າບອກວ່າ ຖ້ານ້ອງມາພາກຮຽນ ສົກຮຽນໃໝ່ ເພິ່ນຈະໃຫ້ງົບໄປກິນ KFC ແຕ່ຍັງດົນເນາະ ຍັງດົນຢູ່. ກໍດີໃຈເນາະ ນຳຜົນການສອບເສັງຂອງນ້ອງພິມອອກມາ ແລ້ວກໍໄດ້ເຫັນ ແລ້ວກໍພໍ່ກໍດີໃຈເນາະພິມເນາະ. ພໍ່ໂທມາກໍຂອບຄຸນຂອບໃຈເນາະ ຝາກຂອບຄຸນຂອບໃຈຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ກໍຄືຄຸນນ້າຂອງນ້ອງພິມ ຕອນນີ້ເປັນຄຸນນ້າແລ້ວເດີ. ບໍ່ໃຫ້ເອີ້ນຄຸນລຸງແລ້ວ ເພາະວ່າພໍ່ແກ່ກວ່າເນາະ. ແມ່ນ. ແກ່ກວ່າຄຸນນ້າ ກໍຈະໄດ້ເອີ້ນຄຸນນ້າ ເພາະວ່າຖ້າເອີ້ນຄຸນລຸງນີ້ ຄຸນລຸງຍັງໜຸ່ມກວ່າພໍ່ນີ້ບໍ່ໄດ້ເນາະພິມເນາະ. ແມ່ນ. ເປັນຫຍັງນ້ອງຈຶ່ງຢາກໄປທ່ຽວປະເທດໄທພິມ? ເພາະມັນສວຍງາມ. ເພາະປະເທດໄທສວຍງາມ ເມືອງໄທສວຍງາມ. ແມ່ນ. ຜູ້ຄົນ ມີຄວາມຈະເລີນຮຸ່ງເຮືອງ. ມີຄວາມຈະເລີນຮຸ່ງເຮືອງ ຜູ້ຄົນ. ແມ່ນ ຊາວຕ່າງຊາດກໍມາທ່ຽວມາຊົມ. ແລ້ວກໍຄົນໄທກໍໃຈດີ. ແມ່ນ. ຄືໄປຢູ່ໃສນີ້ແບບບໍລິການດີໆເນາະ. ແມ່ນ. ເວົ້ານຳນະ ໂອ້ ປະທັບໃຈທີ່ສຸດ. ແມ່ນ. ເລື່ອງນີ້ແຫຼະ ຖ້າວ່າປະເທດເຮົາໄປທ່ຽວນະພິມ ຖ້າວ່າປະເທດໃດທີ່ວ່າຈະເລີນ ແຕ່ວ່າເວລາເຮົາໄປທ່ຽວນີ້ ເຮັດໃຫ້ເຮົາຮູ້ສຶກວ່າປະເທດເຂົາງາມຢູ່ ຈະເລີນຢູ່ ພັດທະນາແລ້ວ ແຕ່ວ່າຄົນຢູ່ໃນປະເທດເຂົາເຈົ້າຫັ້ນນະ ເຮັດໃຫ້ເຮົາບໍ່ຢາກໄປທ່ຽວ ເຮົາກໍແບບເຮົາກໍບໍ່ປະທັບໃຈໃດ ສຳລັບຄວາມຮູ້ສຶກຂອງອາຈານໃດ. ແຕ່ວ່າປະເທດໄທນີ້ຄືແບບຮູ້ສຶກວ່າໄປທ່ຽວແລ້ວກໍຍັງຢາກເຮັດໃຫ້ເຮົາຢາກກັບໄປທ່ຽວອີກຫັ້ນນະເນາະ ພິມເນາະ. ແມ່ນ. ຄືແບບສວຍງາມ ຄືເມື່ອກີ້ພໍ່ນ້ອງພິມກໍດີໃຈວ່າທີ່ພິມລົມໃຫ້ຟັງວ່າໄດ້ໄປທ່ຽວປະເທດໄທ ແລະຄວາມຝັນຂອງນ້ອງພິມກໍຄືຢາກພາພໍ່ພາແມ່ໄປທ່ຽວປະເທດໄທເນາະ ພິມເນາະ. ແມ່ນ. ແລ້ວກໍຄືເວົ້າຕໍ່ເມື່ອກີ້ໜ້ອຍໜຶ່ງ ວ່າຕັດຄວາມ ຄືເຮົາໄປທ່ຽວນະ ປະເທດທີ່ຈະເລີນເນາະພິມ. ຄືປະເທດໄທນີ້ຈະເລີນ ຖ້ານ້ອງໄດ້ໄປເຫັນຢູ່ກຸງເທບແຮງ ນ້ອງຈະວ່າແບບນີ້ເລີຍແຫຼະພິມ. ນ້ອງເຫັນຄລິບທີ່ອາຈານໄປບໍ່? ເຫັນ. ແລ້ວນ້ອງຮູ້ສຶກແນວໃດ? ຮູ້ສຶກຢາກໄປ. ຢາກໄປ ຢາກໄປເລີຍ. ແມ່ນ. ຢາກໄປທ່ຽວ ແຕ່ວ່າຢູ່ໃນກຸງເທບເພິ່ນບໍ່ໄດ້ມີຖັງຂີ້ເຫຍື້ອໃດ. ແລ້ວນ້ອງຈະເຮັດແນວໃດບັດນີ້ ເວລານ້ອງກິນ ແລ້ວນ້ອງຈະເຮັດແນວໃດ ມັນບໍ່ມີຖັງຂີ້ເຫຍື້ອ? ເກັບໄວ້ໃສ່ຖົງ. ເກັບໄວ້ໃສ່ຖົງ ແລ້ວນ້ອງບໍ່ເອະໃຈບໍ່ ຄິດວ່າ ເອະ ບໍ່ມີຖັງຂີ້ເຫຍື້ອແລ້ວ ຄືວ່າສະອາດແທ້ ຄິດຢູ່ບໍ່? ຄິດຢູ່ໃດເນາະ. ຄືອັນນີ້ແຫຼະ ຄົນໄທເພິ່ນນະ ຮັກຄວາມສະອາດເດ້ພິມເນາະ ເວລາເຮົາໄປທ່ຽວ. ຄືອາຈານສອນນ້ອງຫັ້ນແຫຼະ ຄືນ້ອງໄດ້ໄປເຫັນກັບຕາເນາະພິມເນາະ. ແມ່ນ. ວ່າຢູ່ປະເທດໄທເພິ່ນສະອາດ ຖະໜົນຫົນທາງກໍສວຍສົດງົດງາມເນາະພິມເນາະ. ແມ່ນ. ສະອາດງາມຕາ ແລ້ວກໍເວລາເຮົາໄປທ່ຽວນະ ແມ້ແຕ່ຢູ່ຫ້ອງນ້ຳ ເປັນແນວໃດ? ໄດ້ໄປເຫັນຫ້ອງນ້ຳຝັ່ງໄທມື້ນັ້ນ? ຫ້ອງນ້ຳເຂົາບໍ່ຄືຫ້ອງນ້ຳບ້ານນ້ອງ. ບໍ່ຄື ມັນຈະໄປຄືຫ້ອງນ້ຳບ້ານນ້ອງພິມ ຄືແບບ ອາຈານໄປເຫັນນ້ອງເອົາມືໄປແຍ່ບ່ອນອັນເປົ່າຫັ້ນນະ ນ້ອງຮູ້ແນວໃດວ່າມັນ ເຂົາເຈົ້າ ແລ້ວເຂົາຂຽນຕິດ ເຂົາຂຽນຕິດຫັ້ນ. ແມ່ນ. ອໍ ແລ້ວກໍເຫັນເຂົາ ບໍ່ເຫັນໃຜ ມີແຕ່ເຫັນອັນເຂົາຂຽນຕິດຫັ້ນ. ແມ່ນ ເລີຍເອົາແຍ່ໃສ່. ກໍເລີຍແບບລອງເບິ່ງ. ແມ່ນ. ຕົກໃຈບໍ່ທຳອິດ? ຕົກໃຈ. ອ້າວ ມັນຄືມີລົມອອກມາຫັ້ນນະ. ແມ່ນ. ຕອນທຳອິດອາຈານກໍເຫັນເຂົາເຈົ້າ ນັກທ່ອງທ່ຽວຫັ້ນແຫຼະ ບໍ່ວ່າແຕ່ຄົນໄທ ຄົນຕ່າງປະເທດທີ່ມາທ່ອງທ່ຽວເນາະ ແບບເວລາໄປເຂົ້າຫ້ອງນ້ຳ ເຂົາເຈົ້າຈະແຫຍ່ຄືນ້ອງມາຫັ້ນແຫຼະ ແລ້ວກໍອາຈານກໍອ່ານເນາະ. ຕອນວິດອາຈານບໍ່ອ່ານໃດ໋ ສະແດງວ່ານ້ອງນີ້ຊ່າງສັງເກດ ຄືສຸດຍອດ ດີແລ້ວເນາະ ດີ ແລ້ວກໍອາຈານຮູ້ສຶກວ່າດີໃຈທີ່ເລືອກນ້ອງໄປທ່ຽວນຳ ນ້ອງຊ່າງສັງເກດ ນ້ອງຊ່າງມີຄວາມຄິດທີ່ແບບຢາກພັດທະນາ ຢາກຮຽນຮູ້ເນາະ. ແລ້ວກໍໄປທ່ຽວໄທ ນ້ອງໄດ້ຮູ້ຫຼາຍສິ່ງຫຼາຍຢ່າງ ແລ້ວນ້ອງໄດ້ໄປຮຽນຮູ້ຫຼາຍສິ່ງຫຼາຍຢ່າງ ນ້ອງຄິດວ່ານ້ອງຈະໄປບອກພໍ່ບອກແມ່ແນວໃດ? ເວລາຖິ້ມຂີ້ເຫຍື້ອ ເວລາໄປໃນເມືອງເພິ່ນຕໍ່ຄິວເນາະ ຄືເຮົາໄປເຫັນຝັ່ງໄທ ແລ້ວນ້ອງກໍໄປບອກເອື້ອຍ ບອກເນາະ ສອນຕໍ່ເນາະ. ໂດຍ. ໂອເຄ ສຳລັບຄລິບນີ້ຍາວເນາະພິມເນາະ ດຽວເຮົາຈະຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກໄລກົດແຊເນາະ ເບິ່ງຢູ່ໃສ ຈັງຫວັດໃດ ຝາກທຸກຄົນສະໜັບສະໜູນຊ່ອງຂອງຄູອອໂດຍການບໍ່ຂ້າມໂຄສະນາເນາະ. ຂໍຂອບຄຸນຂອບໃຈຫຼາຍໆ ສຳລັບທຸກໆກຳລັງໃຈທີ່ໃຫ້ຄູອອກັບນ້ອງພິມເນາະ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ ສະບາຍດີ ພົບກັນຄລິບໜ້າ ບາຍບາຍ. ພິມປິດ.